ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກະຊິມານຳສະເໜີເລື່ອງລາວຂອງຊາວສວນຢາ ຫຼືວ່າເຈົ້າຂອງສວນທີ່ວ່າປູກໃບຢາສູບນັ້ນເດ້ພີ່ນ້ອງ. ຕອນນີ້ແມ່ນໜີສວນໄປທຳງານຢູ່ເມືອງນອກເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຕາມທີ່ຫຼາຍຄົນກໍຮູ້ດີຢູ່ເນາະວ່າ ໄວໜຸ່ມລາວຕອນນີ້ກໍອອກໄປທຳງານຢູ່ຕ່າງປະເທດເປັນສ່ວນຫຼາຍເລີຍ ຈາກຕັ້ງແຕ່ອະດີດຈົນສູ່ປັດຈຸບັນ, ແຕ່ວ່າມີແນວໂນ້ມທີ່ຈະຫຼາຍຂຶ້ນໄປເລື້ອຍໆ ໂດຍສະເພາະກໍຄືຕອນນີ້ແຫຼະພີ່ນ້ອງ. ຄືແຕ່ກ່ອນນີ້ແມ່ນໄວໜຸ່ມລາວ ຫຼືວ່າໄວກຳລັງໃຊ້ແຮງງານ ສ່ວນຫຼາຍກໍຊິອອກໄປປະເທດໄທພີ່ນ້ອງ ເພາະວ່າເປັນບ້ານໃກ້ເຮືອນຄຽງ ແລ້ວກໍເດີນທາງສະດວກສະບາຍ ແລ້ວກໍພາສາກໍຄືກັນ ບໍ່ຕ້ອງໄປແລ້ວຮຽນໃໝ່ ໄປກໍຄືວ່າສື່ສານກັນໄດ້ເລີຍ ແລ້ວກໍກັບບ້ານມາກໍສະດວກສະບາຍ ເຮັດໃຫ້ຫຼາຍຄົນກໍເລີຍນິຍົມເດີນທາງໄປທຳງານທີ່ປະເທດໄທເປັນສ່ວນຫຼາຍ. ແຕ່ວ່າມາປັດຈຸບັນນີ້ກໍຄືມີອີກທາງເລືອກ ນັ້ນກໍຄືການໄປທຳງານຢູ່ເກົາຫຼີ ແລ້ວກໍຍີ່ປຸ່ນ ແລ້ວກໍອິດສະຣາເອວ ກໍຄືກັບທີ່ຝັ່ງໄທເນາະ ຄືຫຼາຍຄົນນີ້ກໍໄປທຳງານຢູ່ຝັ່ງໄທ ແຕ່ວ່າຄົນໄທຫຼາຍໆຄົນກໍຍັງອອກໄປທຳງານຢູ່ຕ່າງປະເທດຄືກັນ ເປັນຕົ້ນກໍຄືຢູ່ເກົາຫຼີ, ຢູ່ໄຕ້ຫວັນ, ຢູ່ຍີ່ປຸ່ນ, ຢູ່ອິດສະຣາເອວຄືກັນເນາະພີ່ນ້ອງ. ແລ້ວກະຊ່ວງຫຼັງມານີ້ກະມີຢູທູບເບີຫຼາຍຊ່ອງທີ່ວ່າເປັນຢູທູບເບີຄົນລາວ ກໍເດີນທາງໄປທຳງານທີ່ປະເທດໄທກໍຫຼາຍຊ່ອງຫຼາຍຄົນຄືກັນເນາະ. ບໍ່ວ່າຈະເປັນບ່າວດຳ ບໍ່ເປັນນ້ອງແດນເນາະ ທີມງານທິບ ແລ້ວກໍເປັນສະຕາຍຢູ່ທາງພາກໃຕ້ຂອງໄທ ກໍໄປທຳງານຢູ່ໄທ ແລ້ວກໍອີກຫຼາຍໆຄົນເນາະທີ່ຮູ້ຈັກ ແລ້ວກໍຫຼາຍ FC ຫຼາຍຄົນກໍຄືຊິຕິດຕາມຫຼາຍຊ່ອງ ຫຼືວ່າຫຼາຍຄົນທີ່ວ່າເປັນຢູທູບເບີລາວຢູ່ພີ່ນ້ອງ. ຕອນນີ້ກໍໄປທຳງານຢູ່ໄທເປັນຈຳນວນຫຼາຍເລີຍ. ທິບກໍຍັງຄິດຢູ່ເດ້ພີ່ນ້ອງ ຖ້າຢູທູບໄປບໍ່ລອດແທ້ໆ ກໍອາດຈະໄດ້ໄປທຳງານຢູ່ປະເທດໄທ ຄືຊິໄດ້ໄປຢູ່ພຸ້ນແຫຼະພີ່ນ້ອງ ຄືຊິບໍ່ໄດ້ຫາວຽກຢູ່ລາວເຮັດແລ້ວເນາະ ຄືຊິໄດ້ອອກໄປໄທ ຖ້າຢູທູບໄປບໍ່ລອດແທ້ໆ. ກະໃນມື້ນີ້ເນາະ ທິບກະຊິໄດ້ມານຳສະເໜີເລື່ອງລາວຂອງການທີ່ຊາວສວນຢາງອອກນອກປະເທດໄປທຳງານທີ່ຕ່າງແດນແຫຼະພີ່ນ້ອງ. ໃນເທື່ອກ່ອນນະ ທິບໄດ້ໄປຖ່າຍຄລິບເພິ່ນ ແລ້ວກໍໄປສອບຖາມຂໍ້ມູນໃນການປູກໃບຢາເນາະ ແລ້ວກະຍັງຄິດຢູ່ວ່າອາດຈະເອົາມາປູກຢູ່ທີ່ບ້ານ ແຕ່ວ່າຂາດແຄນ ຫຼືວ່າຂາດນ້ຳນີ້ແຫຼະພີ່ນ້ອງ ກໍຄືຊິບໍ່ໄດ້ປູກ ເພາະວ່ານ້ຳປັດຈຸບັນນີ້ມັນກໍບໍ່ພຽງພໍນະ. ແຕ່ວ່າບໍ່ຮູ້ ແລ້ວກໍບໍ່ຄິດເລີຍວ່າເພິ່ນຊິໄປທຳງານຢູ່ຕ່າງແດນແຫຼະພີ່ນ້ອງ. ໃນອາທິດກ່ອນນະ ທີ່ເຫັນເອື້ອຍສາວຕັນເນາະ ທີ່ເພິ່ນກຳລັງຈະໄປທຳງານຢູ່ຕ່າງປະເທດ ທິບກໍຄິດວ່າເພິ່ນຄືຊິເດີນທາງໄປໄທຕິ. ສາວຕັນກໍຄືເປັນໝູ່ເບັນທາໂກຂອງທິບທີ່ຢູ່ປາກເຊເດ້ພີ່ນ້ອງ. ຕອນທີ່ດ່ານເປີດໃໝ່ໆ ຫຼືວ່າປີ 2022 ທິບເຄີຍໄປທ່ຽວກັບລາວຢູ່ທີ່ປະເທດໄທ ຍັງຈື່ໄດ້ພີ່ນ້ອງ. ສາວເບັນທາໂກທີ່ທິບເຄີຍລົງໄປຖ່າຍຄລິບ ໄປພັກຢູ່ເຮືອນລາວ ຕອນສະໄໝລົງປາກເຊ ຕອນໄປຕາມຫາຍາດໃຫ້ອ້າຍບຸນຄົງ ແລ້ວກໍຕອນໄປກັບອ້າຍລິເຄນ ຫຼືວ່າໄປປາກເຊຫຼາຍໆເທື່ອ ທິບກໍຊິໄປຫາໝູ່ຄົນນີ້ຢູ່ເນາະ. ກະແຕ່ກ່ອນນີ້ເພິ່ນກະຢູ່ກັບສາມີ ຫຼືວ່າຢູ່ກັບຜົວເພິ່ນສອງຄົນ ຕໍ່ມາກະເອົາຍາດພີ່ນ້ອງໄປ ແລ້ວກະເອື້ອຍເພິ່ນນີ້ປົກກະຕິກະທຳງານຢູ່ປະເທດໄທ ແລ້ວເພິ່ນກະເອົາມາຊ່ວຍວຽກຢູ່ປາກເຊ ແລ້ວກະມີຍາດເພິ່ນອີກຄົນໜຶ່ງກະລົງໄປຊ່ວຍວຽກຄືກັນເນາະ. ທິບກະຄິດວ່າ ໜ້າຈະໂອເຄມັ້ງ ເພິ່ນກະເອົາພີ່ເອົານ້ອງໄປຢູ່ນຳຫຼາຍຄົນ. ແລ້ວອາທິດກ່ອນນີ້ລະແມ່ນທິບໄດ້ເຫັນເພິ່ນວ່າສົ່ງເອື້ອຍສົ່ງອ້າຍໄປທຳງານທີ່ຕ່າງປະເທດນະພີ່ນ້ອງ. ທິບກໍຄິດວ່າຄືຊິໄປໄທ ແຕ່ວ່າບໍ່ແມ່ນພີ່ນ້ອງ ໄປເກົາຫຼີ. ເພິ່ນໃສ່ທຸງເກົາຫຼີເນາະ ສົ່ງເອື້ອຍສົ່ງອ້າຍເດີນທາງໄປທຳງານຕໍ່ທີ່ຕ່າງແດນ ກໍຄືໄປເກົາຫຼີນັ້ນເອງ. ທິບກະຮູ້ແຄ່ນັ້ນວ່າໄປເກົາຫຼີ ເອື້ອຍສາວຕັນກັບຜົວ. ແລ້ວມື້ວານນີ້ພີ່ນ້ອງ ທິບໄປຕະຫຼາດ ທິບກໍເຫັນຄົນໃນຕະຫຼາດ ຫຼືວ່າຂ້າງຮ້ານແມ່ນະ ເພິ່ນຄຸຍໂທລະສັບຢູ່ເນາະ. ທິບກໍເລີຍ ເອ ສຽງຄຸ້ນໆເນາະ ສຽງຄືເຈົ້າຂອງສວນຢາທີ່ທິບໄປຖ່າຍແທ້ຫັ້ນນະ. ແລ້ວທິບກໍເລີຍຟັງ ຟັງແລ້ວກໍເລີຍຖາມເພິ່ນ ສຽງນາງທຸຍບໍ່ນະ ລາວຊື່ທຸຍເນາະ. ແຕ່ວ່າມື້ນັ້ນລາວບອກໃນຄລິບຊື່ຫຍັງເນາະ ເພາະວ່າລາວມີຊື່ຫຼາຍຊື່ນະພີ່ນ້ອງ ແຕ່ວ່າທິບຫັ້ນເອີ້ນລາວຊື່ທຸຍ. ລາວວ່າແມ່ນ ຕອນນີ້ລາວໄປທຳງານຢູ່ເກົາຫຼີວ່າຊັ້ນ. ອ້າວ ຕົກໃຈພີ່ນ້ອງ ຄືຈັ່ງວ່າເພິ່ນໃຫ້ສຳພາດເລື່ອງສວນຢາ ກໍຄືວ່າໄປໄດ້ດີຢູ່ນະ. ທິບກໍບໍ່ຄິດວ່າເພິ່ນຊິໄປທຳງານເມືອງນອກແລ້ວເດ້ພີ່ນ້ອງ ຍັງຕົກໃຈວ່າ ເອົ້າ ໄປຕອນໃດ ເພິ່ນວ່າຫາກະໄປບໍ່ດົນມານີ້. ວ້າ ທິບກະ ເຫັນແຕ່ຄົນອື່ນເຂົາເຈົ້າໄປເນາະ ຄືທິບກໍໄດ້ຍິນມາຫຼາຍສຳລັບບໍລິສັດຈັດຫາງານຢູ່ລາວແຫຼະພີ່ນ້ອງ ທີ່ວ່າເພິ່ນຈັດຄົນໄປເກົາຫຼີ ໄປຍີ່ປຸ່ນ ໄປອິດສະຣາເອວຫັ້ນນະ. ທິບກໍຍັງເຄີຍຄິດຢູ່ໄດ໋ວ່າຢາກສະໝັກໄປຫັ້ນນະ ຄັນທິບ ຄັນແລະ ມັນຄືທິບຫາບໍ່ສະດວກທີ່ຈະໄປ ຄັນສະດວກທີ່ຈະໄປ ທິບໄປແລ້ວເດ້ນີ້ພີ່ນ້ອງ. ທິບກໍຢາກໄປ ບໍ່ວ່າຈະໄປທຳງານຢູ່ໄທບໍ່ ຫຼືວ່າຢູ່ພຸ້ນຫັ້ນນະ. ເຫັນໝູ່ກໍໄປ ໝູ່ທິບສະໄໝຮຽນນຳກັນຕອນມະຫາໄລນະ ເຂົາເຈົ້າຈົບມາ ແລ້ວກໍເຄີຍມາເຮັດວຽກກັບທິບປີໜຶ່ງ ປີກວ່ານີ້. ຫຼັງຈາກນັ້ນລາວກໍໄປອິດສະຣາເອວ ໄປອິດສະຣາເອວກັບມາ ລາວກໍໄປຍີ່ປຸ່ນ ກັບຈາກຍີ່ປຸ່ນມາ ຕອນນີ້ບໍ່ຮູ້ວ່າລາວໄປໃສ ເຫັນວ່າໄປອີກແລ້ວເດ້ ຫວ່າງໃດນີ້ຫັ້ນນະພີ່ນ້ອງ. ບໍ່ຄິດເລີຍວ່າຄົນໃກ້ໂຕກໍຊິໄປຫັ້ນນະ ທິບຍັງຕົກໃຈວ່າ ເອົ້າ ບໍ່ໜ້າເຊື່ອເລີຍ ຄືວ່າລາວກໍຢູ່ບ້ານເຮັດຢາຢູ່ ເຮັດສວນຢາຢູ່. ຊ່ວງນີ້ກໍເປັນຊ່ວງທີ່ກຳລັງເກັບກ່ຽວສວນຢາຢູ່. ທິບກໍແນມຢູ່ວ່າລົງນາແຊງ ຄືບໍ່ເຫັນລາວຫັ້ນນະ ຄືບໍ່ເຫັນລາວຄືເກົ່າ ແຕ່ກໍບໍ່ໄດ້ຄິດວ່າລາວຊິໄປເດ້ພີ່ນ້ອງ. ຄິດວ່າລາວອາດຈະບໍ່ຖືກມື້ທີ່ລາວມາສວນຕອນທີ່ທິບຜ່ານໄປມັ້ງ ຈັ່ງຊີ້ນະ. ເອົາ ເລື່ອງທີ່ຈະມານຳສະເໜີໃນມື້ນີ້ກະ ເປັນຫຍັງຄົນລາວຄືມັກອອກໄປທຳງານຢູ່ຕ່າງແດນ ສ່ວນຫຼາຍຄືບໍ່ຢູ່ລາວ ຄືອອກໄປທຳງານຢູ່ຕ່າງແດນນະພີ່ນ້ອງ. ນີ້ກໍຄືເປັນເຫດຜົນເນາະ ຫຼັກໆເລີຍພີ່ນ້ອງ ກໍຄືລາຍໄດ້ ລາຍໄດ້ທີ່ມັນແຕກຕ່າງ ກໍຖືວ່າຕ່າງກັນຫຼາຍເນາະ ສຳລັບລາຍໄດ້ຢູ່ພຸ້ນກັບລາຍໄດ້ຢູ່ພີ້ນະພີ່ນ້ອງ. ຄືຜູ້ນີ້ຫັ້ນທີ່ລາວໄປນີ້ກະໄປພ້ອມກັບເອື້ອຍສາວຕັນ ໄປພ້ອມກັນເລີຍພີ່ນ້ອງ ແຕ່ວ່າຢູ່ຄົນລະເມືອງກັນເນາະ. ຄືທິບກໍໄດ້ສອບຖາມລາຍລະອຽດລາວມາ ລາວໄປທຳງານນີ້ ລາວໄປຢູ່ເມືອງຊັງຈູພີ່ນ້ອງ ເຊິ່ງເວລາທີ່ເດີນທາງໄປຮອດເກົາຫຼີ ແລ້ວກໍຈະໄດ້ຂີ່ລົດຕໍ່ໄປອີກປະມານ 5 ຊົ່ວໂມງ ກໍຊິເປັນບ່ອນເຮັດວຽກຂອງເພິ່ນ. ເຊິ່ງງານຂອງເພິ່ນນີ້ກໍຄືເປັນງານສວນ ແບບວ່າເຈົ້ານາຍເພິ່ນນີ້ລະແມ່ນເພິ່ນເປັນຄົນທີ່ມີຖານະ ລູກເຕົ້າມີຖານະເບິດ. ແຕ່ທີນີ້ແມ່ຂອງເຂົາເຈົ້າຫັ້ນນະ ຢາກເຮັດສວນ ຢາກເຮັດສວນ ກໍເລີຍວ່າໃຫ້ລາວເຮັດ ໃຫ້ລາວເຮັດ ແລ້ວກໍເລີຍຕ້ອງການຄົນທີ່ຈະໄປຊ່ວຍດູແລສວນ ຈັ່ງຊີ້ນະພີ່ນ້ອງ. ແລ້ວນາງທຸຍນີ້ລາວກໍເລີຍໄປຕົກຢູ່ບ່ອນນີ້ ແລ້ວກະລາວວ່າ ຄຸນຍາຍ ຫຼືວ່າເຈົ້າຂອງສວນນີ້ເປັນຄົນໃຈດີຂະໜາດພີ່ນ້ອງ ກິນຢູ່ຫັ້ນເລີຍ ຄືພັກຢູ່ຫັ້ນ ກິນຢູ່ຫັ້ນ ກິນນຳເພິ່ນເລີຍ ບໍ່ໄດ້ຊື້ຫຍັງ ບໍ່ໄດ້ຈ່າຍຫຍັງ ຖືວ່າກິນຢູ່ນຳເພິ່ນເລີຍ. ແລ້ວກະງານກະສະດວກສະບາຍເພິ່ນວ່າ ມື້ໜຶ່ງ ເດືອນໜຶ່ງເພິ່ນຈະໄດ້ພັກປະມານ 4 ມື້ 4 ມື້ກໍຄືຊິແມ່ນວັນທິດ ວັນທິດແຕ່ລະທິດຫັ້ນນະພີ່ນ້ອງ ພັກ 4 ມື້. ແຕ່ຖ້າບໍ່ພັກນີ້ກໍຄືຈະໄດ້ເງິນໂອທີພິເສດ ແຕ່ວ່າທີ່ບໍ່ໄດ້ຖາມເພິ່ນວ່າໂອທີພິເສດນີ້ຈະໄດ້ເທົ່າໃດ ແຕ່ທີ່ແນ່ກໍຄືຊິໄດ້ຫຼາຍຢູ່ແຫຼະພີ່ນ້ອງ ເພາະວ່າເຮັດວຽກໃນວັນຢຸດຫັ້ນນະ. ສ່ວນເງິນເດືອນລະແມ່ນເພິ່ນໄດ້ຢູ່ 2 ລ້ານວອນຕໍ່ເດືອນ 2 ລ້ານວອນ 2 ລ້ານວອນຕໍ່ເດືອນ ກະປະມານ 30 ລ້ານກີບພີ່ນ້ອງ 30 ລ້ານກີບ ຕອນນີ້ກະປະມານຫ້າ ຫົກ 30 ປະມານ 50,000 ປະມານ 50,000 ເກືອບ 60,000 ແຫຼະ ຕີເປັນ 60,000 ເນາະ ປະມານເດືອນລະ 60,000 ຕີເປັນເກືອບ 60,000 ນະພີ່ນ້ອງ ປະມານ 57,000 58,000 59,000 ປະມານນີ້ແຫຼະ 58,000 59,000 ບາດເດ້ຕໍ່ເດືອນ ຍັງບໍ່ລວມໂອທີ ແຕ່ວ່າກິນຢູ່ນີ້ເພິ່ນກິນກັບເຈົ້າຂອງສວນເລີຍ ບໍ່ໄດ້ຈ່າຍ. ອັນນີ້ກໍຄືເປັນງານທີ່ເພິ່ນໄດ້ເນາະພີ່ນ້ອງ. ສ່ວນວ່າເພິ່ນໄປຈັ່ງໃດນີ້ກໍຄືຕອນນີ້ກໍຈະມີ ເຂົາເອີ້ນວ່າຫ້ອງການ ເຂົາເອີ້ນວ່າຫ້ອງການຫຍັງພີ່ນ້ອງ ສະຫວັດດີການບໍ ຫຍັງເນາະ ບ່ອນຈັດຫາງານ ຈັກເຂົາເອີ້ນວ່າຫ້ອງການຫຍັງເນາະ ທີ່ບໍ່ຈື່ ຄິດບໍ່ອອກ ບໍ່ຄ່ອຍໄດ້ເວົ້າດົນ. ກໍຄືໄປທີ່ຫ້ອງການທີ່ວ່າເພິ່ນຈັດຫາງານນະພີ່ນ້ອງ. ຄືທິບກະຮູ້ຫຼາຍບໍລິສັດຢູ່ທີ່ວ່າເພິ່ນຈັດຄົນໄປເຮັດວຽກເກົາຫຼີ ແຕ່ວ່າສ່ວນຫຼາຍທິບເຫັນເພິ່ນຢູ່ວຽງຈັນພຸ້ນເນາະ. ແຕ່ວ່າຕອນນີ້ຫັ້ນ ຖ້າຄົນໃດທີ່ສົນໃຈໄປເກົາຫຼີ ຫຼືວ່າໄປຕ່າງປະເທດນີ້ນະ ເພິ່ນກໍຈະສາມາດໄປສະໝັກຕາມແຕ່ລະອຳເພີໄດ້ ຫຼືວ່າແຕ່ລະເມືອງໄດ້. ແຕ່ລະເມືອງເຂົາເຈົ້າຈະມີຫ້ອງການປະຈຳຢູ່ ໄວໜຸ່ມທີ່ຕ້ອງການໄປກໍສາມາດໄປສະໝັກໄດ້. ແຕ່ວ່າທີ່ເຫັນສ່ວນຫຼາຍຫັ້ນ ເຂົາເຈົ້າຈະຕ້ອງໄປຮຽນພາສາເກົາຫຼີກ່ອນນະພີ່ນ້ອງ. ຕ້ອງໄປຮຽນພາສາເກົາຫຼີປະມານ 3 ເດືອນ ຫຼືວ່າ 6 ເດືອນນີ້ແຫຼະ ແລ້ວຫຼັງຈາກນັ້ນກໍຈະໄປຮຽນເລື່ອງຝີມື ຫຼືວ່າຂະແໜງການຕ່າງໆ ທີ່ເຮົາຢາກໄປເຮັດວຽກ ແລ້ວກໍຈຶ່ງໄປສອບເສັງ ຄັນສອບຜ່ານ ແລ້ວກໍຈຶ່ງໄດ້ເລືອກວຽກໄປຫຍັງຈັ່ງຊີ້ນະ. ແຕ່ວ່າຜູ້ນີ້ນັ້ນລາວບໍ່ໄດ້ເລືອກວຽກໄປເດ້ພີ່ນ້ອງ ເຫັນວ່າລາວນະຢາກໄປ ແລ້ວກໍໄປສະໝັກໄວ້ປະມານ 2-3 ເດືອນທີ່ແລ້ວ ແລ້ວກໍເຂົາເຈົ້າກໍມາເລືອກເອົາ ແລ້ວລາວກໍຕິດເລີຍ ແບບວ່າເປັນງານສວນ ແລ້ວບໍ່ຕ້ອງຮຽນພາສາຫັ້ນນະ ຄືເວລາເຂົາເຈົ້າໄປກໍໃຊ້ແອັບໃຊ້ຫຍັງລົມກັນ ກໍຄືຊິແມ່ນຄ້າຍໆຄືຕ່າງປະເທດມາທ່ຽວລາວ ມາທ່ຽວໄທ ແລ້ວກໍໃຊ້ແອັບແປພາສາຫຍັງລົມກັນຈັ່ງຊີ້ລະພີ່ນ້ອງ ຄືຊິເປັນຈັ່ງຊັ້ນ. ລາວກໍສະໝັກຕິດ ທິບກໍຖາມວ່າສຳລັບການໄປນີ້ເດ້ ຄ່າໃຊ້ຈ່າຍ ເພາະວ່າແນ່ນອນວ່າມັນຕ້ອງມີຄ່າໃຊ້ຈ່າຍໃນການເດີນທາງໄປຢູ່ແລ້ວພີ່ນ້ອງ. ເທົ່າທີ່ຮູ້ແມ່ນຈະມີຢູ່ສອງແບບ ແບບທີ່ເຮົາຈ່າຍເອງ ກັບແບບທີ່ໃຫ້ທາງບໍລິສັດອອກໃຫ້ກ່ອນ. ຄືທີ່ນ້ອງທຸຍເພິ່ນໄປນີ້ແມ່ນທາງບໍລິສັດອອກໃຫ້ກ່ອນ ກະເວລາເຮົາສະໝັກແລ້ວເນາະ ເຮົາໄດ້ວຽກ ເຮົາຕິດລຽບຮ້ອຍແລ້ວ ເຂົາເຈົ້າກໍຊິໃຫ້ເຮົາເອົາໃບຕາດິນໄປຈ້ຳ. ຄືສຳລັບຄ່າທີ່ວ່າລາວເດີນທາງໄປນີ້ ສຳລັບເອກະສານນີ້ເນາະ ເອກະສານຕ່າງໆນີ້ໜ້າຈະລວມທັງ ຕົ໋ວເຄື່ອງບິນ ຫຼື ໜ້າຈະລວມທັງຕົ໋ວເຄື່ອງບິນນຳມັ້ງ ຫຼືວ່າຈັ່ງໃດກໍບໍ່ຈື່ ບໍ່ຮູ້ເນາະ ໂຕນີ້ຖາມມາບໍ່ທັນລະອຽດ ເພາະວ່າມີເວລາຄຸຍກັນແຄ່ໜ້ອຍດຽວໜຶ່ງພີ່ນ້ອງ. ແຕ່ວ່າຮູ້ແຕ່ວ່າການປະກອບເອກະສານນີ້ແມ່ນ 50 ລ້ານກີບ 50 ລ້ານກີບກະ 50 ລ້ານກີບກະປະມານ 70,000 ປາຍ 80,000 ບາດ ປະມານນີ້. ແລ້ວບັດນີ້ຫັ້ນນະ ແລ້ວບັດນີ້ຫັ້ນ ຄືສົມມຸດວ່າເຮົາເອົາໃບຕາດິນໄປຈ້ຳ ແລ້ວໃຫ້ທາງບໍລິສັດອອກໃຫ້ ທາງບໍລິສັດນີ້ເພິ່ນຈະຄິດໄລ່ດອກເບ້ຍ 1.5% ພີ່ນ້ອງ. ຂອງລາວນີ້ກໍຄືວ່າເຂົາເຈົ້າໄລ່ດອກເບ້ຍທັງໝົດເລີຍໃນການໄປ ຄືລາວໄປນີ້ໄປທຳງານຢູ່ປະມານ 5 ເດືອນ ໄປທຳງານ 5 ເດືອນ ແລ້ວກະພໍດີທາງບໍລິສັດຕໍ່ໃຫ້ອີກເປັນ 3 ເດືອນ ພໍດີເປັນ 8 ເດືອນ ລາວຕ້ອງຈ່າຍໄປທັງໝົດຢູ່ແມ່ນ 54 ລ້ານ 54 ລ້ານກະເທົ່າໃດ ປະມານ 80,000 ປາຍ 90,000 ເນາະ 80,000 ປາຍ 90,000 ບາດ ໃນການເຮັດເອກະສານນີ້ແຫຼະ ໃນຊ່ວງເວລາທີ່ລາວຢູ່ໄດ້ປະມານ 8 ເດືອນພີ່ນ້ອງ. ເຊິ່ງເງິນເດືອນລາວນີ້ປະມານ 50,000 ປາຍກວ່າບາດ ຄູນເອົາວ່າ 8 ເດືອນ ຊິປະມານຈັກໝື່ນ ຊິລາຍໄດ້ລາວປະມານເທົ່າໃດ ແຕ່ວ່າຍັງບໍ່ລວມດອກເບ້ຍ ຍັງບໍ່ລວມ OT ທີ່ລາວຈະໄດ້ ຖ້າລາວເຮັດວຽກແບບບໍ່ພັກ. ອັນນີ້ແມ່ນສຳລັບລາຄາ ຖ້າແມ່ນຄົນໃໝ່ໄປ ຢ່າງເຊັ່ນທີ່ໄປສະໝັກນີ້ກໍຈະໄດ້ລາຄານີ້ ແຕ່ຖ້າເປັນຄົນເກົ່າທີ່ວ່າເຄີຍເດີນທາງໄປມາໄປມາແລ້ວຫັ້ນນະພີ່ນ້ອງ ເຂົາເຈົ້າ ຫຼືວ່ານາຍໜ້າ ເຂົາເຈົ້າຈະຄິດລາຄາ 49 ລ້ານ 49 ລ້ານ ຄືບໍ່ມີດອກເບ້ຍເລີຍ. ປົກກະຕິຫັ້ນຄົນໃໝ່ນະ ເຂົາເຈົ້າຈະໄລ່ລາຄາຕໍ່ຄົນໃນການເຮັດເອກະສານແມ່ນ 50 ລ້ານແມ່ນບໍ່? ແຕ່ວ່າຖ້າຄົນເກົ່ານີ້ຄື 49 ລ້ານ ແລ້ວກໍບໍ່ມີດອກເບ້ຍເລີຍ. ເນີ້ຍ ອັນນີ້ກໍຄືການເດີນທາງໄປທຳງານຢູ່ເກົາຫຼີພີ່ນ້ອງ. ອັນນີ້ກໍຖືວ່າງ່າຍເດ້ນີ້ ໄປປະກອບເອກະສານແລ້ວປຶບ ຖ້າແມ່ນໄດ້ງານລຽບຮ້ອຍ ໂອເຄ ເຂົາກໍບອກເຮົາວ່າໄດ້ ທີນີ້ກໍໃຫ້ເອົາໃບຕາດິນໄປຈ້ຳ ແລ້ວບາດນັ້ນເວລາທີ່ວ່າເຮົາໄປທຳງານແລ້ວນະ ເຮົາໄດ້ເງິນແລ້ວ ເຂົາເຈົ້າກໍຊິຫັກເປັນລາຍເດືອນ ລາຍເດືອນໄປ ຈົນກວ່າຈະເບິດເງິນຂອງເຂົາຫັ້ນນະ. ກະທິບໄລ່ເບິ່ງແລ້ວ ຖ້າສົມມຸດວ່າລາວໄປ ແລ້ວລາວທຳງານ ລາວທຳງານແລ້ວ ແລ້ວຫັກຄ່າໃຊ້ຈ່າຍລາວອອກ ເອົາລາຍຮັບທັງໝົດຂອງລາວເນາະ ທີ່ວ່າເປັນເງິນເດືອນ ມາລົບໂຕລາຍຈ່າຍທີ່ລາວຈ່າຍໄປນີ້ ລາວຈະເຫຼືອເງິນປະມານ 100 ກວ່າລ້ານ ຫຼືວ່າປະມານ 200,000 ຫາ 300,000 ບາດນີ້ແຫຼະພີ່ນ້ອງ. ແຕ່ວ່າທິບຫັ້ນຍັງບໍ່ໄດ້ຄິດໄລ່ເງິນ OT ຂອງລາວ ກໍຖືວ່າເງິນ OT ນະເປັນເງິນໃຊ້ຈ່າຍຂອງລາວ ລາວກໍຈະເຫຼືອປະມານນີ້. ພີ່ນ້ອງຄິດວ່າຄຸ້ມບໍ່ໃນການເດີນທາງໄປ? ລາວຊິໄປປະມານ 8 ເດືອນນີ້ແຫຼະ 8 ເດືອນແລ້ວກໍຕ້ອງໄດ້ກັບມາ. ແຕ່ທິບກໍລືມຖາມວ່າຢູ່ສວນຫຍັງ ຄືຊິແມ່ນສວນອະງຸ່ນນີ້ແຫຼະ ຄືວ່າໄດ້ຍິນວ່າປະມານນີ້ແຫຼະພີ່ນ້ອງ. ເພິ່ນວ່າງານກໍບໍ່ໄດ້ຍາກ ງານກໍງ່າຍໆ ແລະເຈົ້າຂອງກໍໃຈດີຫັ້ນນະ. ແຕ່ວ່າຄົນທີ່ໄປນຳກັນອາດຈະໄປຢູ່ອີກເມືອງໜຶ່ງ ແຕ່ວ່າກໍເປັນງານສວນຄືກັນ. ອັນນັ້ນເຂົາເຈົ້າໄປສອງຜົວເມຍເນາະ ເອື້ອຍສະຕັນນະ. ກໍປະມານນີ້ພີ່ນ້ອງ ບໍ່ໜ້າເຊື່ອເລີຍວ່າຕອນນີ້ຫັ້ນ ໂຄ ຄົນໃກ້ໂຕທິບກໍໄປເນາະ ຄືປົກກະຕິເຫັນແຕ່ທາງອື່ນເພິ່ນໄປ ບໍ່ຄິດວ່າຄົນໃນບ້ານທິບກໍໄປຄືກັນ. ແລ້ວກໍມີອີກລູກ ແບບວ່າເຂົາເຈົ້າ ພໍ່ແມ່ຫາເປັນຄົນຫວຽດ ເປັນຄົນຫວຽດຕັ້ງແຕ່ມາ ຕັ້ງແຕ່ສະໄໝກ່ອນແລ້ວພີ່ນ້ອງ ຕັ້ງແຕ່ສະໄໝທິບຍັງນ້ອຍ ຄືເມຍຂອງທ່ານໄກສອນ ຫຼືວ່າປະທານປະເທດຄົນກ່ອນຫັ້ນນະ ທີ່ທາງແມ່ທິບບໍ ຄືທຸກຄົນຊິເອີ້ນເພິ່ນວ່າປ້າທອງວິນຫັ້ນນະ ກໍຄືເມຍຂອງຄົນທີ່ວ່າຢູ່ໃນຮູບເງິນຂອງລາວນະພີ່ນ້ອງ. ເພິ່ນເປັນຄົນສ້າງວັດຢູ່ບ້ານທິບ ກໍຄືວັດພະຈັນລາຍນີ້ເນາະ ວັດເໜືອ ວັດໂນນສະຫວ່າງເໜືອນີ້ແຫຼະ. ຕອນນັ້ນລະແມ່ນຄົນຫວຽດນີ້ເພິ່ນເປັນຄົນສ້າງ ຕອນນັ້ນເພິ່ນກໍຕັດສາດມາເປັນຄົນລາວ ແລ້ວກໍຢູ່ພີ້ ແລ້ວລູກລາວກໍໃຫຍ່ມາກໍເປັນສັນຊາດຄົນລາວ. ແລ້ວທີນີ້ຫັ້ນ ໄດ້ຍິນວ່າລາວນະກໍໄປເຮັດງານຢູ່ເກົາຫຼີຄືກັນ ແຕ່ວ່າລາວຫາໄປກ່ອນ ລາວໄດ້ເດືອນໜຶ່ງປະມານ 35 ລ້ານ 6 36 ປະມານ 60,000 ປະມານ 60,000 ບາດນະພີ່ນ້ອງ ເງິນເດືອນເພິ່ນ. ອັນນັ້ນຫັ້ນເພິ່ນໄດ້ພາສາເກົາຫຼີ ແລ້ວກະເພິ່ນກະໄດ້ງານດີອີ່ຫຍັງຫັ້ນນະ ຄືວ່າໄປແຕ່ດົນແລ້ວກະບໍ່ທັນໄດ້ມາ ໜ້າຈະ 2 ປີຂຶ້ນໄປ. ອັນນັ້ນ ວ່າດ້ວຍເລື່ອງຂອງຄົນລາວທີ່ວ່າອອກໄປທຳງານຢູ່ຕ່າງປະເທດພີ່ນ້ອງ ທີ່ວ່າໄວລຸ້ນລາວຕອນນີ້ແຮງໜ້ອຍລົງເດ້ ບໍ່ຄ່ອຍມີເລີຍ ເພາະວ່າເພິ່ນອອກໄປທຳງານຢູ່ຕ່າງປະເທດ. ແຕ່ວ່າເສດຖະກິດລາວຕອນນີ້ກໍຖືວ່າ ຄັນຊິຊອກວຽກຢູ່ລາວນີ້ກະຊອກຍາກ ແລະ ອີກຢ່າງກະເງິນເດືອນບໍ່ພໍກິນເນາະ ສ່ວນຫຼາຍກະອອກໄປທຳງານຢູ່ຕ່າງປະເທດກັນເບິດຫັ້ນແຫຼະພີ່ນ້ອງ. ທິບນີ້ຍັງຄິດຢູ່ຢາກໄປ ປະມານນີ້. ອັນນີ້ກໍຄືເລື່ອງລາວຂອງການໄປທຳງານຢູ່ຕ່າງປະເທດ ແຕ່ວ່າກໍບໍ່ແມ່ນທຸກຄົນທີ່ຈະໂຊກດີແບບນີ້ ກະໃນຄວາມໂຊກດີຂອງອີກຫຼາຍໆຄົນ ກໍຍັງມີຄວາມໂຊກຮ້າຍຂອງອີກຫຼາຍໆຄົນເຊັ່ນກັນເນາະພີ່ນ້ອງ ທີ່ວ່າຖືກຫຼອກເອົາເງິນ ແລ້ວກໍບໍ່ໄດ້ໄປທຳງານ ບໍ່ໄດ້ວີຊາ ບໍ່ໄດ້ຫຍັງຫັ້ນນະ. ກະຖ້າຜູ້ໃດທີ່ຄິດຢາກໄປທຳງານຢູ່ຕ່າງປະເທດ ກໍຄວນສຶກສາຂໍ້ມູນດີໆ ເລືອກບໍລິສັດດີໆ ຫຼືວ່າຫາຄວາມຮູ້ຮອບໂຕໄວ້ກ່ອນເນາະ ເພື່ອອາດຈະບໍ່ໄດ້ຖືກຫຼອກ ດຽວຖືກຫຼອກເງິນແລ້ວບໍ່ໄດ້ໄປ ຫຍັງປະມານນີ້. ແລ້ວກະການໄປທຳງານຢູ່ເມືອງນອກກະຕ້ອງຄິດໃຫ້ດີໆເນາະ ເວລາທີ່ເດີນທາງໄປແລ້ວ ຄ່າໃຊ້ຈ່າຍກໍຄ່ອນຂ້າງຫຼາຍ. ການໄປກໍບໍ່ແມ່ນຊິຢາກມາຍາມໃດກໍມາໄດ້ຫັ້ນນະພີ່ນ້ອງ ມັນບໍ່ຄືໄປໄທແບບຢາກມາກໍມາງ່າຍເນາະ ມັນໃກ້ໆ. ແຕ່ຖ້າໄປທຳງານຢູ່ເກົາຫຼີ, ອິດສະຣາເອນ, ຍີ່ປຸ່ນ ຖ້າໄປດ້ວຍສັນຍາກໍຕ້ອງໝົດສັນຍາຈຶ່ງມາໄດ້, ຖ້າບໍ່ໝົດສັນຍາກໍນັ້ນແຫຼະພີ່ນ້ອງ ກໍຍາກ ກໍຊິມາບໍ່ໄດ້ຄືເກົ່າເນາະ. ບໍ່ຊັ້ນກໍເປັນໜີ້ເປັນສິນນັ້ນເອງ. ຖ້າຜູ້ໃດຊິຢາກໄປກໍສຶກສາຂໍ້ມູນດີໆກ່ອນ ເພື່ອບໍ່ໃຫ້ຖືກຫຼອກ ແລ້ວກໍບໍ່ໃຫ້ເສຍເງິນງ່າຍໆ ປະມານນີ້ເນາະ. ອັນນີ້ກໍເປັນເລື່ອງລາວທີ່ທິບຢາກມານຳສະເໜີໃນມື້ນີ້ພີ່ນ້ອງ. ຍັງຄິດຢູ່ວ່າຊິປູກຢານຳເພິ່ນ ຕົ້ນຢານຳເພິ່ນ ເພາະວ່າໄປແລ້ວເຈົ້າຂອງສວນນະ ແຕ່ວ່າສວນນະກໍຍັງພໍ່ແມ່ເພິ່ນດູແລຢູ່ ແລ້ວກໍຍັງບໍ່ທັນໄດ້ຂາຍຊ້ຳໃດພີ່ນ້ອງ. ຢາງນັ້ນປະມານກາງເດືອນໜ້ານີ້ແຫຼະ ເຂົາເຈົ້າຈະມາຊື້ນັ້ນເອງ. ສຳລັບຄລິບນີ້ ທິບກະຊິຈົບໄວ້ພຽງເທົ່ານີ້. ຖ້າ FC ທ່ານໃດທີ່ວ່າມີຍາດພີ່ນ້ອງ ຫຼືວ່າໄດ້ໄປທຳງານຢູ່ຕ່າງປະເທດ ກໍສາມາດມາແລກປ່ຽນຂໍ້ມູນຂ່າວສານນຳກັນໄດ້ເດີພີ່ນ້ອງ. ສຳລັບຄລິບນີ້ຂໍຕົວໄປກ່ອນ. ສະບາຍດີ.